VVK ວີລັອກເກີ ເກີ ເກີ. ສະບາຍດີເນາະ ສະບາຍດີທຸກຄົນເນາະ. ໂອ້ ດົນແລ້ວບໍ່ໄດ້ຖ່າຍຄລິບ ວ່າມາຕອນນີ້ກໍຢູ່ລາວແລ້ວເນາະ. ຄລິບລ່າສຸດກໍໜ້າຈະເດີນທາງແຕ່ຫວຽດໄປໄທ ຕອນນີ້ກໍຢູ່ສະຕູແລ້ວ ຢູ່ເຮືອນແລ້ວບັດນີ້. ຄລິບມື້ນີ້ເຮົາຊິເຮັດຫຍັງກໍມາລຸ້ນກັນເນາະ. ຕອນນີ້ເຮົາຢູ່ເຮືອນຄົວ ໜ້າຈະເຮັດຂອງກິນເນາະຄລິບນີ້. ເມນູເຮົາຊິເຮັດມື້ນີ້ ລາບກັບປີ້ງຄືເກົ່າເນາະ. ສອງຢ່າງ ສອງຢ່າງ ປຽກເບິດເນາະ. ແຈັກໄປຊື້ຊີ້ນມາ ຂີ່ລົດໃຫຍ່ມານຳເຂົາ. ອັນນີ້ຈັກໂລນີ້? ເກືອບ 2 ໂລ ໜ້າຈະ 2 ໂລ. ອໍ 2 ໂລ 2 ໂລເນາະ. ແລ້ວກະຕອນນີ້ເຮົາຊິດັງໄຟກ່ອນເນາະທຸກຄົນ ດັງໄຟ ແລ້ວກະປີ້ງນີ້ເນາະ. ບໍ່ໄດ້ປີ້ງເນາະ. ໂອ້ ນອນແຊບແທ້ ດົນບໍ່ໄດ້ກິນລາບກັບອັນນີ້ ກໍເລີຍຄິດຮອດເນາະ ກໍເລີຍຢາກເຮັດກິນ. ແມ່ນ ບໍ່ໄດ້ເຮັດກິນເອງດົນແລ້ວເນາະ. ແມ່ນຫຍັງໄດ້ຄິດຮອດແຈ່ວ ມີເຮັດ ມີແຈ່ວຢູ່ຕິ? ມີແຈ່ວ ຄິດຮອດແຈ່ວເພຍເນາະ. ໄປຫວຽດກໍບໍ່ໄດ້ກິນ. ແມ່ນ ໄປຫວຽດກໍບໍ່ໄດ້ກິນ. ຄັນຢູ່ໄທມັນກໍຄົນລະສູດກັບຢູ່ລາວເນາະ. ແຕ່ວ່າກໍສູດອີສານກໍແຊບຢູ່. ແມ່ນ ກໍສູດອີສານກໍແຊບ ແຕ່ມັນກໍຄົນລະສູດ. ອ້າວ ຊິໃຫ້ເບິ່ງເນາະທຸກຄົນເນາະ. ຍາມຝົນເນາະຢູ່ນີ້ ມັນຊີວິດຍາມຝົນເລີຍຕິເນາະ. ຊີວິດ ແຕ່ວ່າເຂດເຮົາ ມັນຍັງຈະວ່າເປັນເຂດທີ່ວ່າປ່າໄມ້ຍັງຫຼາຍຢູ່ ຝົນເລີຍຕົກ. ອໍ ເຂດໃຫ້ຝົນຕົກຕະຫຼອດ. ໃຫ້ທຸກຄົນເບິ່ງຢູ່ນີ້ເນາະ ນ້ຳມັນອັ່ງ ຫອຍເຕັມເລີຍເນາະ. ມັນອາດຈະເປື້ອນແດ່ເນາະ ນ້ຳຢູ່ນີ້ ເຮົາກໍເລີຍບໍ່ກ້າກິນນະ. ທີ່ຈິງມັນກໍກິນໄດ້ແຫຼະເນາະ ແຈັກເນາະ ຄັນເກັບແບບ ເກັບມາແລ້ວກໍລ້າງແຊ່ນ້ຳເກືອ. ແຕ່ວ່າເຮົາເຫັນພາບມັນຢູ່ນ້ຳແນວນີ້ ເຮົາກໍເລີຍບໍ່ກ້າກິນເນາະ. ຄັນຢູ່ທົ່ງນານີ້ບໍ່ເຫຼືອແລ້ວ ໄປເກັບກໍໄດ້ເນາະ. ຢູ່ນີ້ມັນມີທົ່ງນາກັນເນາະທຸກຄົນ ໃກ້ໆນີ້ ມັນຢູ່ຮ່ອງນ້ຳນີ້ ມັນກໍເລີຍນີ້ຫຼາຍ. ກັບໄຟ ເຫັນ ກັບໄຟຢູ່ໂຕະມັນ ສະຕູກະຄືເກົ່າເນາະທຸກຄົນ. ຊ່ວງນີ້ກໍຍາມຝົນ ປຽກໆ ຊຸ່ມໆ ແດ່. ບໍ່ທັນແລ້ວເນາະ ເຮືອນຄົວກັບຫ້ອງນ້ຳ ມີປະຕູແລ້ວເນາະ ອັດນີ້. ໂອ້ ບິກປ້ອມ. ເອົ້າ ໂອ້ ເຮັດຫຍັງນີ້? ສະບາຍດີເດີ. ໂອ້ ກະຖືວ່າເປັນການກັບມາສະຕູໃຫ້ VVK ໃນຮອບ 2-3 ເດືອນເນາະ ຕັ້ງແຕ່ເພິ່ນໄປອາເມລິກາ ກະຂ້າພະເຈົ້າກໍບໍ່ໄດ້ມາເລີຍເນາະ. ຕອນນີ້ກໍກຳລັງຕັດຄລິບເນາະ. ໂອ້ ຄລິບການເດີນທາງຢູ່ບາຫຼີ ອິນໂດເນເຊຍເນາະ. ໄປມາເລ ໄປມາເລ. ເອີ ບໍ່ແມ່ນ ອິນໂດ. ອິນໂດເນເຊຍ ບາຫຼີເນາະ. ຕອນນີ້ກຳລັງຕໍ່ Wi-Fi ເນາະ. ກຳລັງຕໍ່ Wi-Fi. ວັນນີ້ມາເຮັດເພງ ກະຖ້າກິນປີ້ງຊີ້ນແຊບໆ ທາງບ່າວ VVK ຈັດໃຫ້ເນາະ. ຮະ ກຳລັງເຮັດເນາະ ຖ້າກິນ. ຫາກໍເຮັດເພງແລ້ວເນາະ ບິກປ້ອມກໍມາເຮັດເພງ ແລ້ວກໍມາຕັດຄລິບ. ໂທນີ້ກໍໄປຖ່າຍ MV ມາເນາະ ກີ້ນີ້ເນາະ. ໂອ້ ມີ ໄປໄຂຕູ້ນະ. ຮະ? ໄຂຕູ້ເອົາເຂົ້າ ບໍ່ມີ ກໍຈະລັອກປະຕູ. ເອີ ໂອ້ ນ້ອງ ພໍອັດປະຕູ ເອີ ໄປ ຊິໄປດັງໄຟກັນເນາະ ເຮັດຊີ້ນກັບໄຟ ສະບາຍດີເຟສ. ມາດັງໄຟກັນນະທຸກຄົນ. ເຕົາໂຕນີ້ຕິ ເອີ ເຕົາສ່ຳກັນເບິດສອງ. ເອົາຫຍັງນີ້? ເອົາຫຍັງ? ເຂົ້າ ເຂົ້າ. ໂອ້ ຫຼາຍ. ອັນນີ້ກໍຟືນເນາະ ຟືນຍາຍອົດ ອີ່ພໍ່ລາວພາໄວ້ດັງໄຟ ແຕ່ວ່າຕາກປະມານ 3 ເດືອນແລ້ວເນາະ ຍັງບໍ່ທັນແຫ້ງຈັກເທື່ອເນາະ ມື້ໃດກໍຝົນຕົກ. ນີ້ກໍງາມໄມ້ ໂຕະຊ່ວງນີ້ເປັນໂຕະຕາກຟືນກັນເນາະ ຕາມເຄີຍເນາະ ຕ້ອງເພຍເນາະ. ຕອນເຮົາໄປກຸງເທບເນາະ ເຮັດຄືກັນ ແຕ່ກູລອງຮຽນເຮັດແຈ່ວຄືມື້ນະ ເຮັດບໍ່ເປັນ ຈັກມັນອອກເປັນຈັ່ງໃດດອກ ອອກແບບມົວໆເລີຍ. ມັນຕ້ອງມີປີ້ງ ຫົວຜັກບົວຫຍັງເດ. ບັດນີ້ບໍ່ເຮັດກໍໄດ້ບັດນີ້ ຫວາ? ຖ້າເຮົາບໍ່ມີເຄື່ອງແບບນີ້ ສ່ວນຫຼາຍມັນແລ້ວແຕ່ນະ ເຮັດກິນເລີຍ ບໍ່ຈຳເປັນກໍໄດ້. ເອີ ຄັນເຮັດແບບ ເອົາຜັກບົວ ເອົາກະທຽມມາຈີ່ແລ້ວໄປເຮັດນະ ຄັນເຮົາແບບບໍ່ເຄີຍເຮັດນະ ລົດຊາດໄປແນວໃໝ່ເລີຍເດ້. ແມ່ນ. ຂ້ອຍເຄີຍເຮັດແລ້ວເທື່ອໜຶ່ງ ຕອນຂ້ອຍເຮັດບໍ່ເປັນທຳອິດ ລົງເມືອບ້ານ ມື້ນັ້ນຂ້ອຍເຮັດບຸນ ລອງເຮັດແຈ່ວເພຍ ບໍ່ໄດ້ ບໍ່ເຂົ້າທ່າ ສູດ ຖອກຖິ້ມໄປກິນນຳເຂົາ ສູດຊອບມະນາວ. ເອີ ເຮັດບໍ່ເປັນ ແຕ່ຕອນນີ້ເຮັດເປັນແລ້ວ. ທຸກຄົນອາດຈະງົງວ່າເປັນຫຍັງຄືບໍ່ລົງຄລິບ ຄືລົງຄລິບດົນແທ້ເນາະ. ຊ່ວງເວລານີ້ ຫຼັງຈາກຄລິບທີ່ມາແຕ່ຫວຽດປຶບ ກະລຸຍວຽກເນາະ ເຮັດເພງໃຫ້ເຂົາເຈົ້າ ເຮັດເພງອີ່ຫຍັງ ເຮັດເປັນໂຄງໄວ້ ເພື່ອມາອັນນີ້ຕໍ່ງານຢູ່ລາວເນາະ. ຕອນນີ້ກະມາຮອດລາວແລ້ວ ກະວ່າງແລ້ວອັນນີ້ ແຕ່ວ່າກະຍັງບໍ່ທັນວ່າງ ກະຍັງເຮັດເພງຢູ່ ຫຼາຍຢູ່ເນາະ ເພງໃໝ່ກະມີເນາະ ເຮັດເພງເຮົານຳ ແລ້ວກະເຮັດເພງຂອງທີມງານນຳ. ຫຼັງຈາກເນາະ ຫຼັງຈາກມາແຕ່ອາເມລິກາ ກະເປັນການເດີນທາງທີ່ແບບເດີນທາງຕະຫຼອດເລີຍເນາະ ຈົນໄຂ້ເນາະ ຫາກະດີໄຂ້ເນາະທຸກຄົນເນາະ. ຊ່ວງໜຶ່ງກະຕັນດັງເນາະ ມາຮອດຊ່ວງແລ້ວງານແມ່ກະມາກຸງເທບກະໄຂ້ ກະຕັນດັງ ກະຫາກະດີເນາະ ຫາກະຫາຍ. ຢາກໃຫ້ຫາຍໄວໆເນາະ ເພາະວ່າຖ້າອັດເພງຢູ່ ຍັງອັດບໍ່ໄດ້ຈັກເທື່ອ ສຽງຕັນດັງ. ອ້າຍໂຊກໍບໍ່ຢູ່ເນາະ ອ້າຍໂຊກໍລົງເມືອປາກເຊ ເພິ່ນວ່າລົງເມືອເຮັດຄລິບຢູ່ພຸ້ນກ່ອນ ເພາະວ່າຄອນເທັນຢູ່ພຸ້ນເນາະ ກຳລັງໄດ້ຄອນເທັນຢູ່ພຸ້ນ ກໍເຮັດຢູ່ພຸ້ນກ່ອນ ແລ້ວຈະລົງເມືອຍາມບ້ານ. ແຈັກກັບໂທນີ້ກໍຫາກໍຂຶ້ນມາແຕ່ປາກເຊເນາະ ເພາະວ່າຕອນມາແຕ່ຫວຽດ ຕອນໄປຫວຽດນະ ຂີ່ລົດຢູ່ວຽງໄປຫວຽດ ຕອນມາກໍມາກັບອ້າຍໂຊ ອ້າຍໂຊລາວເຊົ່າລົດ ກໍເລີຍມາລົງໄປປາກເຊນຳກັນ. ຊ່ວງນີ້ຝົນຕົກ ຫອຍຫຼາຍເນາະ ແຖວນີ້ກໍມີທົ່ງນາ ວ່າຊິໄປເກັບຫອຍຢູ່ ເຫັນອ້າຍບິກຖ່າຍກໍຢາກເນາະ. ຫອຍແຖວນີ້ມັນເປັນຫອຍຫຍັງວະ? ຫອຍເຊີຣີ ຫອຍເຊີຣີເນາະ ຫອຍເຊີຣີ. ດຽວມື້ອື່ນຊິໄປຊື້ອັນກະໂຄມໄຟ ຫຼືບໍ່ກະໃຊ້ໄຟຖ່າຍເພງກໍໄດ້ເນາະ ຖືຍ່າງຫາເກັບມາເຮັດເນາະ ຫຼືບໍ່ກາງເວັນ ກາງເວັນນີ້ຫາບໍ່ມີເດ້ເນາະ ມີກັນເດ້ເນາະ ຫົວແລງໆ ບໍ່ຄ່ອຍເຫັນ ມັນແດດ. ໂອ້ ກາງຄືນນີ້ມັນຊິຫຼາຍບໍ່? ກາງຄືນຊິຫຼາຍກວ່າ. ເອົາ ເປັນຫຍັງຫອຍກາງຄືນຄືຫຼາຍ? ມັນເຢັນເດ້ ມັນກໍອອກມາຕາມແຄມ. ໂອ້ ແຕ່ວ່າຢ້ານຜີຕິ ມັນມັກໄຕ່ເດ້ ກາງເວັນມັນຊິນອນແບບ ໂອ້ ບາງທີກໍມຸດຢູ່ດິນ ແຕ່ວ່າກາງຄືນຢ້ານຜີແຫຼະ ບໍ່ກ້າໄປ. ຄືເຮືອນອ້າຍໂຊນີ້ຫອມເນາະ ເປັນທົ່ງນາ ຫາສະບາຍ ຍ່າງອອກໜ້າບ້ານກໍມີເນາະ. ດຽວເບິ່ງເນາະ ເບິ່ງ ຕິດຕາມເບິ່ງ ຄັນເຮົາປ່ອຍຄລິບຕໍ່ໄປກໍໜ້າຈະມີຄລິບຫອຍເນາະ. ອ່ະ ແລ້ວແລ້ວເນາະ ພາເຂົ້າເບິ່ງຮູ້ເລີຍເນາະວ່າຄົນໃສເນາະ ຄົນຫວຽດເນາະ ຄົນລາວ ຄົນລາວ ຄົນລາວ. ເຜັດ ໝາກເຜັດໄທ. ຮະ ໂອ້ ນີ້ປີ້ງຊີ້ນ ອັນ ໂອ້ ເລັບ ເລັບໂຕນີ້ບໍ່? ບໍ່ ເລັບກູນີ້ ແຈ່ວເຫ້ຍເນາະ. ດິບເລີຍບໍ່? ດິບເລີຍບໍ່? ປາດເນາະ ທຸກຄົນ ມາເດີ ແຊບເນາະ. ມາເດີ ມາກິນເຂົ້າປຸ້ນ. ມີຜັກກັບ ວ່າຕອນນີ້ໃຜຊອຍບໍ່? ໂອ້ ຮອດໄອ້ໂຊເດ້ ບິກປ້ອມໃນຮອບຫຼາຍເດືອນເຕີບເນາະ ມານີ້. ເປັນຈັ່ງໃດໄປ ໄດ້ຂ່າວວ່າໄປອິນໂດເນເຊຍ? ແມ່ນແລ້ວເນາະ ກໍມ່ວນ ໄປກິນປີ້ງປາດຸກກັບ KNP ຢູ່ພຸ້ນເນາະ. ແມ່ນບໍ່? ໂອ້ ໄປເຈີ KNP ຢູ່ຫັ້ນອີກ. ໂອ້ ຂະໜາດ KNP ຂະໜາດໄປຢູ່ບາຫຼີຍັງເຈີ ໃນເກາະພຸ້ນແຫຼະ ຍັງເຈີອີກ. ເຈີ. ໂອ້ ມາເຮືອນແລ້ວບໍ່? ຍັງບໍ່? ໂອ້ ຍັງເນາະ. ບໍ່ຮູ້ວ່າຕອນນີ້ເພິ່ນຢູ່ໃສເນາະ ເພາະວ່າ ບໍ່ໄດ້ເມຍບໍ່ກັບເພິ່ນວ່າ. ແມ່ນບໍ່? ໂອ້ ຊິໄປເອົາເມຍບາຫຼີພຸ້ນ. ເດີ ໃຜຍັງໂສດ ໃຜຍັງກໍບໍ່ຕ້ອງວົນເພິ່ນດອກເນາະ ໂສດເທົ່ານັ້ນດີແລ້ວ. ໄປເນາະ ບັນຍາກາດກິນເຂົ້າຍາມເດິກ. ໄດ້ ໄດ້ ເຂົ້າເຊົ້າແລ້ວ ບໍ່ເດິກ. ໂອ້ ເຂົ້າເຊົ້າເນາະ ປາດ ເອົາ ແຊບດີ. ມີກ້ອຍສຸກເນາະ ສີມືເຊຟແຈັກ ແລ້ວກະລາບດິບ ແລ້ວກະແຈ່ວເພ້ຍເນາະ. ໂອ້ ຈັ່ງເຮັດກິນເປັນກ່ອນໜ້ານີ້ ທີ່ວ່າຕອນມາຢູ່ໄອ້ໂຊ ຂ້ອຍເຮັດໄດ້ລະ ແຕ່ມາຢູ່ນຳໄອ້ໂຊ ກໍເລີຍເຮັດ ອັບສະກິວເນາະ. ມາທຸກມື້ ເຮົາຢູ່ສະຕູເກົ່າຊັ້ນນະເນາະ. ໂອ້ ກິນລາບທຸກມື້ ກິນກ້ອຍທຸກມື້. ເຂົ້າປຽກ ແມ່ນ ເຂົ້າປຽກທາງຂ້າງນຳ. ມັນກໍຊິຈົ່ມຄິດຮອດເນາະ. ໄປຫາລາວຢູ່ດົນໆເນາະ ແມ່ນຂ້າງບ້ານຢູ່ສະຕູເກົ່າ. ກໍໄປຈົ່ມຄິດຮອດ. ໄປໃສ? ແຕ່ພວກລູກໄປນີ້ ເຟີເຮືອແມ່ກໍບໍ່ໄດ້ຂາຍເລີຍ. ຕັ້ງແຕ່ອັນເຮົາບໍ່ຢູ່ນີ້ ເຟີເຮືອກໍບໍ່ໄດ້ຂາຍເນາະ. ມີພາສີບໍ່? ໄປສູ້ໆ ຍັງໜ້ອຍໜຶ່ງ. ເອົາໄປເຊເວັ່ນ. ເອົາເຂົ້າມາ. ເອົາເຂົ້າໃຫ້ປ້ອມ. ໃຫ້ມີຢູ່ກ່ອນ. ນີ້ຢູ່ ຍັງຢູ່ຕະຫຼາດ. ແລ້ວໄປຊິເມືອຈັ່ງເອົາໃຫ້ ເອົາໄປກິນ. ໂອ້ ເຈັບກາງເລີຍ ບໍ່ໄດ້ຫຍັງກິນນະ ກິນແຕ່ຜັກ. ລອງຊີມລາບເປັດເບິ່ງບໍ່? ຢ່າລະ. ກິນໄປແລ້ວ ກິນງົວ ກິນຄວາຍ ກິນຄວາຍນີ້. ມາເດີທຸກຄົນ. ກິນຄວາຍ. ເອົາ ຄືຊິເປັນຄວາຍ ບໍ່ໃຊ່ງົວ. ງົວມັນ ເນື້ອມັນເລະ. ແມ່ນບໍ່? ກິນຄວາຍເອົາ ກິນຄວາຍມັນແຊບກວ່າ. ກິນພວກດຽວກັນ. ອ້າວ ຄວາຍກິນຄວາຍ. ຕາຍເລີຍ. ຄືໄປມາເລ ໄປອິນໂດ ໄປອິນໂດນີ້ໄປເຮັດຫຍັງ? ໄປໂຊ ໄປໂຊ ແລ້ວກໍ ກໍມີອັນແກ້ ແຕ່ວ່າແມ່ນງານຈ້າງເນາະ ບໍ່ມີຄ່າໂຕ ບໍ່ມີຕິບ ບໍ່ມີຄ່າໂຕ. ບໍ່? ໂອ້ ຄືງານຈ້າງ ປະສົບການ. ແມ່ນ ໄປງານຈ້າງ ເປັນງານໂຊ ກັບ ຊະນະ ເຮົາຊະນະ ຊະນະຈະເປັນລາຍການເນາະ ການປະກວດ. ໂອ້ ແລ້ວຄົນທີ່ຊະນະຊິໄດ້ຖືກສະໜັບສະໜູນໃຫ້ໄປເນາະ ຄ່າໃຊ້ຈ່າຍ ຄ່າປີ້ຍົນ ຈ່າຍຄ່າທີ່ພັກ ໃຫ້ເງິນ ຄ່າຕ່າງໆ ໃຫ້ໄປທ່ຽວ ແລ້ວກະຢາກໄປໂຊເວທີເນາະ. ຂໍ້ດີຂອງການໂຊເວທີກໍຄື ໄດ້ມີຄົນຕ່າງປະເທດມາເບິ່ງຫຼາຍ ຊິໄດ້ຖານແຟນຄລັບຫຼາຍ ຄົນຮູ້ຈັກ ຄອນເນັກຊັນເພີ່ມຂຶ້ນເນາະ. ແລ້ວຊິມີແບບຄ້າຍເພງ ຫຼືວ່າເຈົ້າຂອງຜູ້ຈັດງານອີ່ຫຍັງປະເທດຕ່າງໆ ເຂົາເຈົ້າກໍມາເບິ່ງ ຖ້າວ່າວົງໃດໂຊດີເນາະ ກະມີໂອກາດທີ່ຈະຖືກຕິດຕໍ່ໄປໂຊຕໍ່ໄປ ຖືກຈ້າງນະບັດນີ້. ຄົນລາວຫຼາຍບໍ່ມາເບິ່ງ? ຫຼືວ່າຕ່າງປະເທດລ້ວນເລີຍ? ຕ່າງປະເທດເລີຍ. ຄັນໄປນັ້ນເວົ້າລາວບໍ່? ເວົ້າອັງກິດ. ເວົ້າອັງກິດ. ຄົນທີ່ໄປຫັ້ນເວົ້າອັງກິດເກືອບໄດ້ທຸກຄົນ ແບບສື່ສານໄດ້ຫັ້ນນະ. ມີຂ້ອຍນະບັດ. Yeah, yes, my name is Brian. Brian. He's 4 years old, I'm from Korea ເນາະ. ເອົາ ໄປນີ້ຖ່າຍຄລິບຢູ່ບໍ່? ຖ່າຍ ແຕ່ວ່າບໍ່ທັນໄດ້ລົງນະ ບໍ່ຢາກລົງ. ດຽວຖ້າຕິດຕາມເນາະ. ຕັດແລ້ວລະບໍ່? ກຳລັງຕັດແລ້ວແຫຼະເນາະ ຄ່ອຍໆລົງ. ຝາກທຸກຄົນໄປເບິ່ງນີ້ເດີເນາະ ຊ່ອງເຮົາກຳລັງຊິຜ່ານແລ້ວ ແຕ່ວ່າໂທນີ້ແຮັກກ່ອນ. ແມ່ນເນາະ ໂທນີ້ນີ້ແຮັກຕະຫຼອດເນາະ. ກຳລັງເຮັດວຽກປະຈຳ 2 ເດືອນແລ້ວ ບໍ່ໄດ້ອັບເດດເພງເລີຍ ອອກວຽກປະຈຳເນາະ ກັບມາເຮັດວຽກອິດສະຫຼະຄືເກົ່າ. ໂອ້ ເລືອກເຮັດເພງ. ມັນ AI ເຮັດ. ບໍ່ແມ່ນ. ແບບວ່າເຮົາເຄີຍເຮັດເພງມາ ເປັນອິດສະຫຼະມາ 4-5 ປີເນາະ 4 ປີ 5 ປີພຸ້ນນະ ແລ້ວຢູ່ດີບໍ່ດີ ແລ້ວເຮົາເຂົ້າໄປເຮັດວຽກປະຈຳ ມັນກໍປັບໂຕຍາກຢູ່ເນາະ. ເນາະ ກໍເລີຍອອກມາເຮັດປະຈຳກັບໂທນີ້. ແລ້ວມັນກໍ ຊ່ວງນີ້ກໍຍັງມີໂອກາດນັ້ນນີ້ ມີຄົນຟັງຢູ່ນະ. ກໍເລີຍກັບມາເຮັດດີກວ່າ. ແມ່ນ ມີເວລາ ແລ້ວແຕ່ເນາະ ແລ້ວແຕ່ໃຜມັກແບບໃດ. ເຮົາມັກແບບນີ້ ກິນລາບສຸກແບບນີ້ ລາບດິບແບບນີ້. ເອົາໄວ້. ລາບດິບຈະຂາຍເບິດແລ້ວ. ຄິດວ່າຊິບໍ່ມີໃຜ ຄິດວ່າບໍ່ມີໃຜກິນ. ເຮັດໜ້ອຍກວ່າ. ເອົາ ຄິດວ່າບໍ່ມີໃຜກິນ. ກໍຄິດວ່າຄົນກິນສຸກຫຼາຍ ແກງສຸກ ເຮັດສຸກ ຂົ້ວສຸກ. ແລ້ວກໍເຫັນຄົນກິນສຸກ ມີເຮົາ ໄອ້ເຮົາ. ເອົາໄປຂົ້ວດິບຂຶ້ນ. ນີ້ມາເຜົາໄຟ ເລືອກໂທນີ້ໃສ່. ພໍດີແລ້ວ. ວ້າວນະ ເລືອກຄົນເຈົ້າຊູ້. ເອົາ ເຈົ້າໄດ້ຕິດເຊື້ອ. ມາ ບໍ່ປາກເດີຄລິບນີ້. ຕາມເຄີຍເນາະທຸກຄົນເນາະ ຄືເຫັນເນາະ ຄືຊິບໍ່ແປກດອກເມນູນີ້ ທຸກຄົນເຫັນຕະຫຼອດເນາະ. ບໍ່ເຫັນກໍຊິນຫຼືເປາະ? ບໍ່ເຫັນ ເຫັນແຕ່ບໍ່ໄດ້ກິນ. ທຸກຄົນ ບໍ່ແປກເນາະ ເພາະວ່າທີ່ເຫັນເມນູນີ້ຕະຫຼອດ ເພາະວ່າເຮົາເປັນຄົນຫວຽດເນາະ ລືມເນາະ ເປັນຄົນລາວ. ແຊບຫຼາຍແມ່ນຫຍັງເກາະ ພາສາຫວຽດ? Ngon lắm. ວ້າວ ຫຍັງຫວາ? Rất là ngon. Rất là ngon. ກໍຖາມດູຢູ່ວ່າແຊບບໍ່ ແຊບບໍ່ ງອນ ງອນຄົງ ໄອ້ເກີມ ຕອບວ່າຫຍັງວະ ລືມລະ ໄອ້ເກີມ ແດບລ້ຳ ແດບລ້ຳ ອໍ ລືມແລ້ວ ເຂົາກໍຈື່ຢູ່ ກໍຄົນຫວຽດເວລາແບບມີອີ່ຫຍັງແບບຄັກໆ ແບບເວລາເຂົາເຈົ້າຍ້ອງ ເຂົາເຈົ້າມັກ ບາງຄົນກໍໃສ່ງອນ ແບບວ່າ ມັນກໍແປວ່າດີຄັກຄືກັນນະ ດີແທ້ຊິວະ ບາງກໍລະນີນະ ແບບມັນຄັກ ແບບມັນເວີ ມັນຄັກ ມັນແບບ ໂອ້ ສຸດຍອດ ສົດ ບາງທີຊິໄດ້ຍິນຄຳວ່າງອນ ເອົາ ເຈີກັນເນາະທຸກຄົນເນາະ ຄລິບຕໍ່ໄປ ໂອ້ ເຜັດ ດຽວ ໄດ້ເອົາເລື່ອງ ມີຫຍັງມ່ວນຊິຖ່າຍທຸກຄົນເບິ່ງອີກເນາະ ຄລິບຕໍ່ໄປໜ້າຈະໄປເລາະຈັບຫອຍເນາະ ຢູ່ໃສລະ ແຖວນີ້ແຫຼະ ຢາກກິນຫອຍເນາະ ມັນຈະມີຫຼາຍຢູ່ເນາະ ໂອເຄເນາະ ເຈີກັນທຸກຄົນເນາະ ຂອບໃຈທີ່ເບິ່ງເນາະ ເພື່ອນນະ ບາຍ.